ເມືອງຈັນທະບູລີ ໄດ້ປຸກລະດົມພາກສ່ວນຕ່າງໆໃນທົ່ວເມືອງ ອອກແຮງງານ ແລະ ເຮັດອະນາໄມ ປະດັບປະດາຕິດປ້າຍຄຳຂວັນ ທຸ່ງຜັກ ທຸ່ງຊາດ ທຸ່ງທິວ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍ, ພ້ອມທັງຮັບປະກັນຄວາມສະຫງົບປອດໄພ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງຈັນ. ອີກບໍ່ພໍເທົ່າໃດວັນ, ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງຈັນ ກໍຈະໄຂຂຶ້ນຢ່າງເປັນທາງການ. ດັ່ງນັ້ນ, ເພື່ອໃຫ້ກອງປະຊຸມດຳເນີນໄປດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້, ສະຫາຍ ແສງສາທິດ ພິມເມືອງ, ຮອງເລຂາຄະນະພັກເມືອງ, ທັງເປັນປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ໃຫ້ສຳພາດວ່າ, ເມືອງຂອງພວກເຮົາໄດ້ສຸມໃສ່ວຽກງານຫຼາຍດ້ານ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫ້ມີຄວາມຟົດຟື້ນ, ໂດຍໄດ້ປຸກລະດົມເຕົ້າໂຮມຄວາມສາມັກຄີໃນທົ່ວເມືອງ, ນຳພາສ້າງຂະບວນການອອກແຮງງານ, ເຮັດອະນາໄມຫ້ວຍຮ່ອງຄອງບຶງ ແລະ ບັນດາເສັ້ນທາງຮ່ອມ, ເສັ້ນທາງສາຍຫຼັກໃນທົ່ວເມືອງ, ລວມທັງສຳນັກງານ, ອົງການ, ຫ້າງຮ້ານ, ຂອບເຂດເຮືອນຊານບ້ານຊ່ອງທີ່ປະຊາຊົນອາໄສຢູ່, ພ້ອມທັງປະດັບປະດາຕົວເມືອງ, ຕິດປ້າຍຄຳຂວັນ, ຕິດທຸງຜັກ, ທຸງຊາດ, ທຸງທິວ ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍ. ນອກນີ້ຍັງໄດ້ຮ່ວມກັບນະຄອນຫຼວງຈັນ ສ້າງຂະບວນການແຂ່ງຂັນກິລາມິດຕະພາບຢ່າງເປັນຂະບວນການຟົດຟື້ນ. ພ້ອມດຽວກັນຍັງໄດ້ເອົາໃຈໃສ່ເປັນພິເສດຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍມີການຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ແຕ່ງຕັ້ງກຳລັງເຈົ້າໜ້າທີ່ ປກສ, ປກຊ ເວນຍາມຢ່າງເຂັ້ມງວດ, ທັງລະດົມປະຊາຊົນມີສ່ວນຮ່ວມ, ຊ່ວຍເປັນຫູເປັນຕາ, ຕິດຕາມສອດສ່ອງກຸ່ມຄົນທີ່ບໍ່ດີ, ຫວັງສ້າງປາກົດການຫຍໍ້ທໍ້ຕ່າງໆ ແລະ ຖ້າພົບປາກົດການທີ່ບໍ່ແທດເໝາະ ໃຫ້ລາຍງານຕໍ່ ປກສ ບ້ານ, ປກສ ກຸ່ມ ເພື່ອແກ້ໄຂໃຫ້ທັນການ, ຮັບປະກັນບໍ່ໃຫ້ເກີດປາກົດການຫຍໍ້ທໍ້ຂຶ້ນໃນໄລຍະກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງຈັນຄັ້ງທີ 8. ໂດຍສະເພາະເມືອງຈັນທະບູລີຂອງເຮົາໄດ້ກະກຽມຄວາມພ້ອມໃນການສ້າງຂະບວນການອອກແຮງງານ ແລະ ເຮັດອະນາໄມຢູ່ຕາມຂອບເຂດຄວາມຮັບຜິດຊອບຂອງຕົນຕາມເສັ້ນທາງຕ່າງໆ, ໂດຍສະເພາະຖະໜົນຫົນທາງສຳຄັນ ເຊັ່ນ ຖະໜົນເສດຖາທິລາດ, ສາມແສນໄທ ແລະກະຖະໜົນ P3. ພ້ອມນັ້ນກໍຍັງໄດ້ເຮັດວຽກງານອະນາໄມຮ່ວມກັບເມືອງໄຊເສດຖາຢູ່ຂອບເຂດປະຕູໄຊ. ນອກຈາກການສ້າງຂະບວນການດ້ານການອອກແຮງງານອະນາໄມແລ້ວ, ພວກເຮົາຍັງໄດ້ສ້າງຂະບວນການກິລາຮ່ວມກັບນະຄອນຫຼວງວຽງຈັນຢ່າງເປັນຂະບວນການຟົດຟື້ນ. ນອກຈາກນັ້ນ, ທາງອົງການປົກຄອງເມືອງຂອງເຮົາຍັງໄດ້ນຳພາຊີ້ນຳຄະນະພັກ, ຄະນະປະຈຳ, ຜູ້ທີ່ຊີ້ນຳຢູ່ແຕ່ລະເຂດ, ຢູ່ແຕ່ລະບ້ານ ໃຫ້ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມໃນການເຮັດອະນາໄມລວງຮ່ອງລະບາຍນ້ຳແຄມທາງ ຢູ່ຕາມຂອບເຂດທາງຮ່ອມທາງຊອຍ ຂອບເຂດບ້ານຂອງຕົນ. ພ້ອມນັ້ນຍັງໄດ້ເປັນເຈົ້າການໃນການຕິດທຸງຜັກ, ທຸງຊາດ, ທຸງທິວ ແລະ ເອົາທຸງເກົ່າອອກຢູ່ໃນຂອບເຂດເຮືອນຊານອາຄານຂອງຕົນ ແລະ ສຳນັກງານບັນດາຫ້ອງການຢູ່ໃນຂອບເຂດເມືອງຈັນທະບູລີ, ຊຶ່ງເຮັດໃຫ້ຂະບວນການດັ່ງກ່າວແມ່ນຈັດຕັ້ງປະຕິບັດຢ່າງຟົດຟື້ນ. ຕໍ່ກັບການຈັດຕັ້ງປະຕິບັດໄລຍະຜ່ານມາຫັ້ນ, ກະທາງອົງການປົກຄອງເມືອງກະໄດ້ຊີ້ແນະໃຫ້ບັນດາບ້ານ ແລະ ກຸ່ມ ໃຫ້ພໍ່ແມ່ປະຊາຊົນເຂົ້າໃຈເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສະເພາະໃຫ້ປະຊາຊົນຢູ່ໃນແຕ່ລະບ້ານໃຫ້ເປັນເຈົ້າການ, ເປັນຫູເປັນຕາ, ຕິດຕາມກຸ່ມຄົນທີ່ບໍ່ດີ, ຫວັງສ້າງຂະບວນການປາກົດການຫຍໍ້ທໍ້ຕ່າງໆ, ຕິດຕາມຄົນມາພັກເຊົາ. ຖ້າເຫັນປາກົດການຫຍັງທີ່ວ່າບໍ່ແທດເໝາະ, ກະໃຫ້ປະຊາຊົນໄດ້ລາຍງານຕໍ່ ປກສ ບ້ານ ແລະ ປກສ ກຸ່ມ ເພື່ອແກ້ໄຂໃຫ້ທ່ວງທັນ, ຮັບປະກັນບໍ່ໃຫ້ປາກົດການຫຍໍ້ທໍ້ເກີດຂຶ້ນໃນຊ່ວງໄລຍະນີ້. ສະຫາຍ ແສງສາທິດ ພິມເມືອງ ຍັງໄດ້ກ່າວຕື່ມວ່າ, ຜ່ານການນຳພາຊີ້ນຳຂອງອົງການປົກຄອງນະຄອນຫຼວງຈັນ, ກໍຄືອົງຄະນະພັກນະຄອນຫຼວງ, ຕະຫຼອດໄລຍະ 5 ປີຜ່ານມາ, ເມືອງຈັນທະບູລີໄດ້ນຳພາຜັນຂະຫຍາຍ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ເຮັດໃຫ້ໂຄງປະກອບເສດຖະກິດມີການຫັນປ່ຽນ, ສາມາດເກັບລາຍຮັບເຂົ້າງົບປະມານໄດ້ 3 ປີຊ້ອນ, ການຄ້າການບໍລິການເພີ່ມຂຶ້ນສະເລ່ຍ 14.19 ສ່ວນຮ້ອຍ, ກວມເອົາ 76.38 ສ່ວນຮ້ອຍຂອງ GDP. ການລົງທຶນຂອງພາກລັດ ແລະ ເອກະຊົນທັງພາຍໃນ ແລະ ຕ່າງປະເທດ ມີທ່າອ່ຽງເພີ່ມຂຶ້ນເລື້ອຍໆ. ພ້ອມດຶງດູດນັກທ່ອງທ່ຽວໄດ້1,300,000 ກວ່າເທື່ອຄົນ. ນອກຈາກນີ້ ຍັງຊຸກຍູ້ສົ່ງເສີມບັນດາໂຮງງານການຜະລິດເປັນສິນຄ້າ ເພື່ອຈຳໜ່າຍໃຫ້ນັບມື້ນັບຫຼາຍຂຶ້ນ, ພ້ອມທັງປຸກລະດົມປະຊາຊົນມີສ່ວນຮ່ວມສ້າງທາງຮ່ອມ ນຳພາພັດທະນາຢ່າງຕໍ່ເນື່ອງ. ຜ່ານການນຳພາຊີ້ນຳຂອງອົງການປົກຄອງນະຄອນຫຼວງວຽງຈັນ ກໍຄືອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7 ຜ່ານມາຫັ້ນ, ເມືອງຈັນທະບູລີຂອງເຮົາໄດ້ນຳເອົາແຜນຜັນຂະຫຍາຍຂອງນະຄອນຫຼວງວຽງຈັນມາສູ່ເມືອງຈັນທະບູລີ, ເຊິ່ງເຮັດໃຫ້ມີຜົນງານອັນພົ້ນເດັ່ນໃນຫຼາຍດ້ານ. ໂດຍສະເພາະໃນໄລຍະ 5 ປີຜ່ານມາ, ເມືອງຈັນທະບູລີຂອງເຮົາໄດ້ຈັດຕັ້ງກຳນົດຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງຄະນະພັກນະຄອນຫຼວງວຽງຈັນ ຜັນຂະຫຍາຍມາເປັນແຜນງານ. ອັນພົ້ນເດັ່ນອັນໜຶ່ງແມ່ນພວກເຮົາສາມາດຈັດຕັ້ງປະຕິບັດວຽກງານເສດຖະກິດ, ຊຶ່ງສາມາດມີງົບປະມານເກີນແຜນຕາມການຕົວເລກມອບໝາຍຂອງຂັ້ນເທິງວາງອອກຫັ້ນໃນ 3 ປີຊ້ອນ. ພ້ອມນັ້ນຍັງໄດ້ລະດົມພໍ່ແມ່ປະຊາຊົນເຮັດທາງຮ່ອມທາງຊອຍໃນຂອບເຂດບ້ານຂອງຕົນ ດ້ວຍທຶນຂອງພໍ່ແມ່ປະຊາຊົນໄດ້ 42 ເສັ້ນທາງ, ລວມມູນຄ່າເປັນເງິນກໍ 25 ຕື້ກວ່າກີບ. ອັນນອກນັ້ນກໍຍັງມີຫຼາຍດ້ານທີ່ພວກເຮົາໄດ້ຈັດຕັ້ງປະຕິບັດ, ໂດຍສະເພາະໄດ້ທຳລາຍກຸ່ມແກັງຄ້າຂາຍຢາເສບຕິດໃນຫຼາຍຈຸດ, ມ້າງຄະດີຕ່າງໆ ຖືວ່າສຳເລັດໃນຫຼາຍດ້ານ. ອັນນັ້ນແມ່ນການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງພັກນະຄອນຫຼວງວຽງຈັນ ມາສູ່ຄະນະທ່ານ ຄືເມືອງຈັນທະບູລີຂອງພວກຂ້າພະເຈົ້າ, ຊຶ່ງມີຜົນສຳເລັດໃນຫຼາຍດ້ານ. ທ້າຍສຸດນີ້ກໍຂໍອວຍພອນໄຊມາຍັງຄະນະພັກຄະນະນຳນະຄອນຫຼວງວຽງຈັນ, ການນຳທຸກຂັ້ນ, ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະນາໄມສົມບູນ, ນຳພາຊີ້ນຳນະຄອນຫຼວງວຽງຈັນ ກໍຄືເມືອງຈັນທະບູລີ ໃຫ້ມີຄວາມສີວິໄລເທົ່າທຽມກັບບັນດາເມືອງອື່ນໆ ແລະ ກໍຂໍສະແດງຄວາມຂອບໃຈມາຍັງພໍ່ແມ່ປະຊາຊົນຂອງຊາວເມືອງຈັນທະບູລີ ທີ່ໃຫ້ການຮ່ວມໄມ້ຮ່ວມມືຊຸກຍູ້ໃນການປະດັບປະດາ ແລະ ຕໍ່ຕ້ານບັນຫາປາກົດການຫຍໍ້ທໍ້ຂອບເຂດເມືອງຈັນທະບູລີໃຫ້ມີຄວາມສະຫງົບເປັນດ້ວຍດີ. ສະຫາຍ ແສງສາທິດ ພິມເມືອງ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຮ່ວມມືກັນ ສ້າງຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ, ຮັບປະກັນຄວາມສະຫງົບປອດໄພ, ທັງສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ມີຜົນສຳເລັດຕາມລະດັບຄາດໝາຍ, ທັງເປັນການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງເມືອງຈັນທະບູລີ ໃຫ້ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ.